ສະບາຍດີແມ່ຕູ້. ປ້າ ບໍ່ໄດ້ພໍ້ກັນແຕ່ດົນເນາະ. ແມ່ນ. ເປັນຈັ່ງໃດແມ່ຕູ້ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່. ໂດຍ ໂດຍ. ກ່ອນເດີ ໃສ່ໄມກ່ອນ. ໂອ້ ພີ່ນ້ອງເອີຍ ຢູ່ດີມີແຮງຢູ່ເນາະ. ແມ່ນ. ເອົາ ສະບາຍດີເດີພີ່ນ້ອງເດີເນາະ. ເປີດພາບເປີດຄລິບມາມື້ນີ້ກໍຢູ່ບ້ານແມ່ຕູ້ຄູນມື້ນີ້ເນາະ. ແວ່ເຂົ້າມາຢ້ຽມມາຢາມພີ່ນ້ອງເອີຍ ມື້ນີ້ກໍໄດ້ ບໍ່ໄດ້ມາຕັ້ງແຕ່ດົນໆເດ້. ທາງຍາກຂະໜາດເນາະແມ່ຕູ້. ແມ່ນ. ອໍ ໂຕ ທາງ ຢູ່ຫັ້ນແຫຼະ ເພິ່ນກໍ ຫວ່າງໜຶ່ງນີ້ຊິເຮັດນຳເພິ່ນ ຫວ່າງໜຶ່ງ ໄປແລ້ວ ເພື່ອນເພິ່ນໄລ່ແມ່ຫັ້ນແຫຼະ. ຊິເຮັດຈຸເພິ່ນລະ ເພິ່ນ ຈຸເພິ່ນລະມານຳແມ່ໄປ. ແມ່ລະໄປ ທາງທະຫານກໍເຕັມ. ທະຫານກໍມາເບິ່ງເດ້ ເພາະມັນຕາຍເດ້ ມັນຕາຍ. ໃຜອະເຈົ້າ? ລູກເພິ່ນຫັ້ນແຫຼະ ລູກສາວເພິ່ນນະ. ຕາຍ ຄົນມັນເຕັມ ເຂົາລະໄປນຳ ລະໄປສ່ຽງໝໍ ໄປສ່ຽງໝໍ ລະວ່າຜິດ ປະຂ້ອຍ. ປະຂ້ອຍ ຖິ້ມຂ້ອຍ ຊິເຮັດ. ລະມານຳ ມານຳແມ່ໄປ ແມ່ ກໍດູຍາເບິ່ງເນາະ. ແມ່ກໍໄປ ເພິ່ນກໍແຕ່ງຂັນຍອມ. ຂັນຍອມ ຂັນຍອມ ບາດນີ້ແຫຼະ ບາດນີ້ເພິ່ນລະເວົ້າ ເວົ້າວ່າ ອ້າວ ນຳລາມາແລ້ວ ຊິເວົ້າແນວໃດກໍເວົ້ານະແມ່ ວ່າ ເຈົ້ານີ້ໜີປະລູກປະຫຼານ. ບາດນີ້ຂ້ອຍລະຕອບ ຂ້ອຍລະຕອບ ແລ້ວຄືເພິ່ນກໍບໍ່ໄດ້ວ່າແນວໃດໄດ໋ ເພິ່ນ ທະຫານກໍນັ່ງເຕັມຟັງ ຟັງແມ່ເວົ້າ. ທະຫານກໍມາ. ທະຫານນັ້ນແຕ່ງຂັນຍອມໂລດ ຍອມແມ່ນີ້ ກໍແຕ່ງຂັນ ແຕ່ງຂັນຫ້າ ແລ້ວກໍຍອມ ຍອມແລ້ວກໍບາດນີ້ກໍເພິ່ນກໍຜູກແຂນໃຫ້ແມ່ ເງິນ 50 ພັນ ຜູກແຂນໃຫ້ແມ່ ແລ້ວກໍບາດນີ້ຍອມ ບາດນີ້ລະ ອ້າວ ມັນ ຖ້າຢາກເວົ້ານຳຂ້ອຍ ວ່າຜີຢາກເວົ້ານຳຂ້ອຍ ລະເປັນຫຍັງຈັ່ງໄປຢູ່ຜູ້ດຽວ? ດຽວລູກເຕົ້າໄລ່ໜີ ຂ້ອຍກໍເວົ້າແນວນີ້ແຫຼະ. ບໍ່ໄປຢູ່ຜູ້ດຽວ ບໍ່ຊິເຮັດແນວໃດ ຂ້ອຍກໍເວົ້າແນວນີ້ແຫຼະ. ແມ່ຕູ້ເວົ້າກັບໃຜເກາະ? ເວົ້ານຳຜີ ເວົ້ານຳຜີ ເວົ້ານຳຜີຫັ້ນແຫຼະ. ຜູ້ ແມ່ຕູ້ນະ ເວົ້ານຳຜີ. ເພິ່ນມາອັນເຂົ້າແມ່ນບໍ່? ວ່າຜີນະມາເຂົ້າຮ່າງເພິ່ນ ເຂົ້າຊົງ. ແລ້ວບາດນີ້ແຫຼະ ອ້າວ ຖາມໄປຫຼາຍໆນະແມ່ ເວົ້າໄປຫຼາຍໆນະແມ່. ຄັນຊິຖາມໄປຫຼາຍ ກໍຄືຢ້ານແມ່ເວົ້າຊັ້ນວ່າ. ແລ້ວຂອງຂ້ອຍລະຕອບວ່າ ອ້າວ ບໍ່ໄປຢູ່ຜູ້ດຽວເຮັດແນວໃດ ຂອງໄລ່ໜີ ເຂົາກໍເວົ້າແນວນີ້ແຫຼະ. ອັນນີ້ຂ້ອຍນັ້ນໄດ້ລົງຜິດແລ້ວ ລົງແມ່ນແລ້ວແມ່ນບໍ່? ແລ້ວຂ້ອຍຂໍຍອມແມ່ນບໍ່? ຂໍຍອມເນາະ ຂໍຫຼາບຂໍຈື່ ຍອມຕໍ່ພໍ່ຕໍ່ແມ່. ແມ່ນ ຂ້ອຍກໍຍັງດີໃຈລູກ. ແມ່ນ ໆ ອັນນີ້ກໍລູກເຕົ້າກໍເຊີຍຢູ່ ຂ້ອຍກໍເບິ່ງທຳມະດາລູກເອີຍ. ກໍເບິ່ງຄືຄົນທາງກາງບ້ານ ກໍບໍ່ໄດ້ວ່າ ຂໍຍອມນັ້ນນີ້ເນາະ. ຍອມຜິດຍອມແມ່ນແລ້ວ ສິ່ງທີ່ມັນເກີດຂຶ້ນກໍເນາະ. ເຮັດໄດ້ແລ້ວ ໄດ້ຜິດແລ້ວ ໄດ້ເວົ້າໄດ້ວ່າ ໄດ້ດ່າໄດ້ປ້ອຍອີ່ຫຼີແລ້ວ ຄົນກໍໃຜກໍຫາແຕ່ຄຸນງາມຄວາມດີ ແມ່ນຕົວະລູກ. ແມ່ນໆ ອັນນີ້ ເຂົາເປັນເຂົາຊິຟັງກໍຟັງ ເຂົາບໍ່ຟັງແລ້ວກໍຢ່າ. ຂ້ອຍຟັງກໍຟັງເນາະ ເຮົາບອກເຮົາສອນເພິ່ນເນາະ. ຂ້ອຍຊິບອກຊິສອນດອກ ຂ້ອຍວ່າ. ພັກງາບມາເສຍ ຄືນມາບາດນີ້. ຄືນມາ. ກະຕ໊ອບນ້ອຍແລ້ວພີ່ນ້ອງເອີຍເນາະ ກໍຍັງຢູ່ນີ້ຄືເກົ່າ. ໂອ້ ເຫຼືອແຕ່ໂຄງພີ່ນ້ອງເອີຍ ມີຮອດຜັກສຽດ. ຢູ່ບ້ານແມ່ຕູ້ຄູນພີ່ນ້ອງເອີຍ ມື້ນີ້ເນາະ. ໂຕ ບໍ່ໄດ້ຂຶ້ນມາແຕ່ດົນ. ສະບາຍດີແມ່ຕູ້. ປ້າ ບໍ່ໄດ້ພໍ້ກັນແຕ່ດົນເນາະ. ແມ່ນ ເປັນຈັ່ງໃດແມ່ຕູ້ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່. ໂດຍ ໂດຍ. ກ່ອນເດີ ໃສ່ໄມກ່ອນ. ໂອ້ ພີ່ນ້ອງເອີຍ ຢູ່ດີມີແຮງຢູ່ເນາະ. ແມ່ນ. ເອົາ ສະບາຍດີເດີພີ່ນ້ອງເດີເນາະ. ເປີດພາບເປີດຄລິບມາມື້ນີ້ກໍຢູ່ບ້ານແມ່ຕູ້ຄູນມື້ນີ້ເນາະ. ແວ່ເຂົ້າມາຢ້ຽມມາຢາມພີ່ນ້ອງເອີຍ ມື້ນີ້ກໍໄດ້ ບໍ່ໄດ້ມາຕັ້ງແຕ່ດົນໆເດ້. ທາງຍາກຂະໜາດເນາະແມ່ຕູ້. ແມ່ນ. ອໍ ໂຕ ທາງມັນເປັນຫີນນັ້ນ ຫີນປູນພີ່ນ້ອງ ຫີນແບບວ່າເພິ່ນສະກັດນັ້ນນະ. ຫີນ ບໍ່ ຫີນກາວເດ້. ແມ່ນໆ ເພິ່ນ ໃສ່ມາໂລດ ໂລ່ງໂຄ້ງເລງບາດນີ້ ແຮງກະໂລ່ງເກງເລງພີ່ນ້ອງເອີຍ. ທາງມາກໍຖືວ່າສົມຄວນເຕີບຢູ່ເນາະ. ແມ່ນ. ຮອດຫຼາຍ 100 ກິໂລມາຮອດພີ້. ໄກເຕີບຢູ່. ຫຼືວ່າທາງມັນຍາກບໍ່? ທາງຍາກ ທາງໄກແດ່ ໄກເຕີບເລີຍພີ່ນ້ອງເອີຍເນາະ ມາທາງບ້ານແມ່ຕູ້ພີ້. ໂທ້ ຄິດຮອດຄິດເຖິງທາງແມ່ຕູ້ເພິ່ນພີ່ນ້ອງເນາະ ບໍ່ໄດ້ມາແຕ່ດົນ ກໍເລີຍຢາກມາຢ້ຽມ. ເປັນຈັ່ງໃດເດ້? ຫຼາຍທ່ານໃດ ຫຼາຍທ່ານຫຼາຍຄົນ FC ເພິ່ນກໍຄອມເມັນມາຢູ່ ໃຫ້ມາຢ້ຽມ ສາທຸ ແມ່ຕູ້ແດ່ ບ່າວແສນ ວ່າຊັ້ນເນາະ. ເປັນຈັ່ງໃດ ເຮືອນຊານລາວ ຮອດຍາມຟ້າຍາມຝົນແຫຼະ. ເປັນຈັ່ງໃດແດ່ແມ່ຕູ້ ເລື່ອງເຮືອນເລື່ອງຊານ ຝົນຕົກຝົນລິນແຫຼະ? ຝົນລິນບໍ່ໄດ້ຮົ່ວດອກ. ບໍ່ ສາມັນຈາງປາງວາງຫັ້ນ ຊຸດແມ່ຕົກໃຈ. ອັນນີ້ວ່າຝົນຕົກ ບໍ່ຮົ່ວຈັກເທື່ອ. ເອົາ ກໍມັນແຫ້ງອີ່ຫຼີ ແມ່ກໍບໍ່ນອນໄດ້ເຖິງ ແມ່ນອນຢູ່ນີ້. ນອນຢູ່ຕາລ່າງພີ້ບໍ່? ຄັນມັນຕົກແຮງອີ່ຫຼີກໍນອນຢູ່ຕາລ່າງພີ້. ນອນຢູ່ຕາລ່າງ. ຢ້ານບໍ່ແມ່ຕູ້? ຢ້ານ. ຢ້ານມັນລົມເນາະ. ຢ້ານມັນລົມ ມັນລົມແລ້ວກໍເລີຍແບບວ່າລົງມາຢູ່ຕາລ່າງຊະກ່ອນ. ລົງມາຢູ່ຕາລ່າງ ນອນຢູ່ ເພິ່ນເຊົ້າລະຂຶ້ນ. ເຮືອນຊານເພິ່ນກໍໄດ້ພີ່ນ້ອງເອີຍ. ຂໍອະນຸຍາດໄດ້ເດີແມ່ຕູ້. ຍັງຄືມາຢູ່ແຈນີ້ບາດນີ້? ມາຢູ່ແຈແລ້ວມັນຮ້ອນ ນອນຢູ່ໃນມັນຮ້ອນ. ມານອນຢູ່ນອກ. ແມ່ຕູ້ນອນຢູ່ນອກພີ້ບໍ່ນະ? ນອນຢູ່ນອກ. ເຮົາພີ່ນ້ອງເອີຍເນາະ. ນອນຢູ່ຫັ້ນ ນອນຢູ່ນີ້ບໍ່ເຢັນແດ່ບາດນີ້? ເຢັນແດ່. ຢູ່ໃນມັນຮ້ອນບໍ່? ມັນຮ້ອນ. ອາກາດຮ້ອນມັນກໍນອນບໍ່ໄດ້ເນາະແມ່ຕູ້ເນາະ. ອາກາດຮ້ອນ. ເຮົາເປີດປ່ອງຢ້ຽມມັນກໍ ມັນບໍ່ເຂົ້າເນາະ. ລົມກໍບໍ່ເຂົ້າແມ່ນບໍ່? ບໍ່ເຂົ້າແລ້ວ. ມັນເອົ້າເນາະ. ເອົ້າ. ຂະໜາດວ່າມີປ່ອງຢ້ຽມເດ້ນີ້ພີ່ນ້ອງເອີຍ. ກໍເລີຍນອນຢູ່ແຈນັ້ນລາວກໍໄດ້. ຫຍັບໄປຫຍັບມາ ຍ້າຍໄປຍ້າຍມາແລ້ວເນາະແມ່ຕູ້ເນາະ. ແມ່ນ. ຊ່ວງຍາມໜາວອີ່ຫຼີກໍເຂົ້າໄປນອນໃນພຸ້ນແຫຼະເນາະ. ໂອ້ ຍາມໜາວເຂົ້າໃນພຸ້ນແລ້ວ. ຍັງໄຄຢູ່ດອກ ຍັງໄຄກວ່າບໍ່ມີທາງໃນເນາະ. ຍັງໄຄກວ່າບໍ່ມີທາງໃນ. ອັນນີ້ເດ້ຊະ ຄືຍັງບໍ່ທັນໄດ້ມຸງອັນນີ້ແມ່ຕູ້? ອັນນີ້ເອົາພຽງມຸງ. ຍັງບໍ່ມີສັງກະສີບໍ່ນີ້ນະ? ສັງກະສີແຜ່ນດຽວເຄີຍ. ຍັງຊະນີ້ແມ່ຕູ້? ໄວ້ຕົງນະ ໄມ້. ໄມ້ບໍ່ນີ້? ໄມ້ເຕັງໄວ້. ອ້າວ ຊ່າງວ່າ ເອົາໄມ້ເຕັງໄວ້ນີ້. ແມ່ນ. ໂຕ ມັນບໍ່ຂາດບໍ່? ຢ້ານວ່າມັນດົນ ມັນດອກ ຂາດ ຝົນຕົກນ້ຳຮົ່ວລົງນີ້ກໍຕົງເອົາຢູ່ນີ້. ຕົວນັ້ນກໍມັນຮົ່ວລົງຫັ້ນ ເອົາຟຸຍຕົງເອົາຫັ້ນ. ຢ້ານວ່າມັນແລ່ນຫຼົນລົດ ຜ້າຕັງຂາດແລ້ວໄມ້ຕົກ. ບໍ່ ຄົງເອົາໄມ້ເຕັງໄວ້ເດ້. ພີ່ນ້ອງ ເອົາໄມ້ເຕັງໄວ້ບໍ່ໃຫ້ມັນພຸບພັບພຸບພັບເນາະ. ມັນພຸບພັບພຸບພັບ. ແລ້ວກໍເອົາໄມ້ເຕັງໄວ້ ຍັງບໍ່ມີສັງກະສີມຸງ ພີ່ນ້ອງເອີຍເນາະ. ເຮັດແລ້ວແຕ່ດົນແລ້ວບໍ່ນີ້ແມ່ຕູ້? ພີ່ນ້ອງເອີຍ ບໍ່ໄດ້ ໃຜຈະເຮັດໃຫ້ອັນນີ້ນະ? ຊ່າງເພິ່ນບໍ່? ຫາເຂົາ ຫາຫຼານເພິ່ນນະ. ຫາລູກຫຼານມາເຮັດໃຫ້. ແມ່ນ. ອັນນີ້ແມ່ນຫຍັງຊະນີ້? ລຳກະເດື່ອ. ໂອ້ ລຳນີ້ກິນໄດ້ບໍ່ຊະແມ່ຕູ້? ໄດ້ ແມ່ວ່າຊິໜຶ້ງ ແລ້ວແມ່ບໍ່ໄດ້ໜຶ້ງ. ເອົາແລ້ວວ່າຊັ້ນ. ເຄີຍເຫັນຢູ່ນຳນານີ້ແມ່ຕູ້. ລຳອັນນີ້ນະ ກິນໄດ້ບໍ່ນີ້ນະ? ອັນນີ້ເພິ່ນວ່າກົກໜວດແມວໄດ໋. ກົກໜວດແມວບໍ່? ອັນມັນເປັນໝາກອັນນີ້ແມ່ຕູ້? ເປັນໝາກຫັ້ນແຫຼະ. ນີ້ແຫຼະຫາກຢາອັນ ເປັນຢາບໍ່ນີ້? ເປັນຢາໄດ໋. ມັນອອກໄປຕາມທົ່ວ ຕາມຮິມຫ້ວຍ ຫຼືວ່າຕາມໂຄກຕາມຫຍັງນະ? ແຄມໂຄກ. ອັນດຽວກັນນະວະ? ແຄມຫ້ວຍ. ມັນຊິເປັນແບບ ເປັນໝາກບໍ່ໄດ້ເນາະ? ເປັນໝາກ. ເປັນໝາກ ແລ້ວກໍເປັນຫຼອກ. ໝາກມັນກໍກິນເປັນ. ດອກມັນກໍກິນເປັນ. ບໍ່ເບື່ອເນາະແມ່ຕູ້ເນາະ? ບໍ່ແລ້ວ ໂອ້ ເຮັດຫາກຢາ. ເປັນຫາກຢາອີກນີ້ນະ? ເປັນຫາກຢາອີກໄດ໋. ເຈັບໃນທ້ອງໃນໄສ້. ມັນມີຫຼາຍສີເດ້ແມ່ຕູ້ ສີຂາວ ສີດຳນະ ໄດ້ເບິດທຸກສີແມ່ນບໍ່? ບໍ່. ຫື? ມີສີດຽວອັນນີ້ແຫຼະ ສີຂາວສີດຳໃຫ້ໃສ່. ເອົ້າ ມັນຈະເປັນກ້ານດຳໆຫັ້ນເດ້ ກ້ານແດ່ໆ. ກົກມັນອິດດອກ ກົກມັນ ກົກມັນຈະເປັນລາຍໆຫັ້ນເດ້. ບໍ່ໄດ້ຄືກັນນະວ່າແມ່ຕູ້? ຄືກັນນັ້ນແຫຼະ. ອັນນີ້ລຳດອກມັນ. ລຳລາຍໆຫັ້ນເດ້. ແມ່ຕູ້ຊິເອົາມາໜຶ້ງກິນອັນນີ້ນະ? ມາໜຶ້ງກິນ. ອັນນີ້ນະກິນກັບແກງໜໍ່ໄມ້ ແກງໜໍ່ຕອກ. ແກງໜໍ່ໄມ້ກໍໄດ້. ລາບປູລາບປາ ກິນເປັນເບິດ. ກຳລັງຮູ້ຈັກອີກແລ້ວ ຕົວໃຫຍ່ແຫຼະ ກຳລັງຮູ້ວ່າ ມັນຫາກໍອອກ. ຕັ້ງແຕ່ນ້ອຍຕົວໃຫຍ່ຈົນຊິເຖົ້າ ຍັງບໍ່ຮູ້ວ່າຊັ້ນກໍໄດ້ ຍັງບໍ່ຮູ້ວ່າຕົ້ນນີ້ກິນໄດ້. ເຄີຍເຫັນຢູ່ ແຕ່ຄາວຢູ່ນຳພໍ່ນຳແມ່ແຕ່ກີ້ນະ ເຫັນຢູ່ນຳໄຮ່ນຳນາ ມັນກໍມີທົ່ວໄປຫັ້ນແຫຼະ ຕົ້ນອັນນີ້ນະ ບໍ່ໄດ້ຄິດວ່າມັນກິນໄດ້ຫັ້ນນະ. ກິນ. ບໍ່ເບື່ອເນາະແມ່ຕູ້ເນາະ? ບໍ່ເບື່ອ ໝາກມັນກໍກິນ. ໝາກກໍກິນໄດ້. ມັນຊິຢາກຂົມໆໜ້ອຍໜຶ່ງ. ດອກມັນກໍຄືກັນ. ແມ່ຕູ້ຢູ່ກິນໄດ້ຊຸມື້ນີ້? ຢູ່ຊີ້ແຫຼະ. ເຂົ້ານ້ຳຈ້ຳປາເດ້? ເຂົ້າກໍກິນເຂົ້າລູກເອົາມາໃຫ້. ຍັງບໍ່ທັນໄດ້ເບິດບໍ່? ໃກ້ຊິເບິດແລ້ວ. ບໍ່ໄດ້ແຕ່ດົນເນາະ. ວ່າແມ່ນ 2-3 ເດືອນແລ້ວບໍ່ຈັກນີ້ເນາະ. ກວ່າ ແລ້ວ ບໍ່ໄດ້ມາຫາໄດ໋ພີ່ນ້ອງ ດົນໃດ ບໍ່ໄດ້ມາຫາແມ່ຕູ້ນີ້ຖືວ່າເຕີບໜຶ່ງແລ້ວ. ຕັ້ງແຕ່ຊ່ວງໜ້າແລ້ງພຸ້ນເນາະ. ຈົນຮອດໜ້າຝົນ. ເປັນໃດທາງບ້ານເພິ່ນດຳໄຮ່ດຳນາກັນເບິດແລ້ວບໍ່ ຫຼືວ່າຍັງ? ຍັງບໍ່ມີຜູ້ດຳ. ມັນບໍ່ມີນ້ຳເນາະ. ຝົນກໍຕົກເລື້ອຍຢູ່ບໍ່ ແມ່ຕູ້? ມີແຕ່ຫວ່ານ ຕົກສອງເທື່ອສາມເທື່ອ. ອັນນີ້ເພິ່ນກໍຫວ່ານໃນຕົວນີ້ນະ. ນາ ໃຜໃຊ້ມາຫວ່ານນະ? ແມ່ຫາເຮືອນນັ້ນ. ຮະ? ຫາເຮືອນນັ້ນໄຖໃຫ້. ເອົ້າ ຂອງແມ່ຕູ້ເອງບໍ່ນີ້ນະ? ແມ່ຕູ້ເອງ. ເຂົ້າແມ່ຕູ້ເອງ? ເຂົ້າແມ່ຕູ້ເອງ. ເຮັດເອງເລີຍປີນີ້? ເຮັດເອງ. ອ້າວ ບໍ່ມີຜູ້ໃຊ້ ເຮົາບໍ່ມີຜູ້ໃຊ້. ນຶກວ່າລູກເຂີຍລູກຫຍັງມາເຮັດ. ບໍ່ ແມ່ນເນາະ. ບໍ່ ແມ່ບໍ່ ເຮັດເອງເລີຍ. ຮົ້ວນີ້ເດ້ຊະ? ຮົ້ວກໍເຮັດເອງ. ອັນຮົ້ວແມ່ຕູ້ ແມ່ຕູ້ເຮັດເອງບໍ່ນີ້ກະ? ພີ່ນ້ອງເນາະ ພາແສນມາຮອບນີ້ແບບວ່າ ເອົ້າ ຄືມີຮົ້ວບັດນີ້ວ່າຊັ້ນນະ. ບໍ່ມີຮົ້ວ. ມື້ນີ້ແມ່ກໍໄລ່ພັນງົວເຂົາຢູ່. ເອົ້າເວີຍ ຊ່າງວ່າແທ້ ມັນມາກິນເຂົ້າບໍ່? ມັນມາກິນເຂົ້າ. ໂອ້ ອັນນີ້ພີ່ນ້ອງເອີຍເນາະ ນີ້ແມ່ຕູ້ລາວເຮັດຮົ້ວ ປຸ້ ຈົນຮອດປຸ້ ຍາວຈົນຮອດປຸ້ເນາະ. ສຸດ. ປາໂຕ ພີ່ນ້ອງເອີຍ ແມ່ຕູ້ລາວໃຫ້ຄົນໄຖໃຫ້ແລ້ວກໍຫວ່ານບາດນີ້. ໂອ້ ໄດ້ ເຂົາວ່ານັ້ນໄດ້ຫຼາຍເຕີບບໍ່ນີ້ແມ່ຕູ້? ເຂົາວ່າມັນ ຄັນໃສ່ພູໃສ່ອັນນັ້ນກໍເຕີບໜຶ່ງພຸ້ນແຫຼະລູກເອີຍ. ຖືວ່າກຸ້ມກິນຫຼາຍເຕີບຢູ່ປີນີ້ເນາະ. ກຸ້ມກິນແຫຼະ. ແຕ່ເກົ່າບໍ່ໄດ້ເຮັດບໍ່ແຕ່ເກົ່າ? ແຕ່ເກົ່າແມ່ບໍ່ໄດ້ເຮັດ. ມີແຕ່ຊຸເພິ່ນເຮັດແຕ່ເກົ່າ. ປີນີ້ແມ່ຕູ້ລາວຫວ່ານເອງເລີຍປີນີ້ເນາະ. ເປັນຫວ່ານເອງ. ພໍໄດ້ກິນເດ້ເນາະແມ່ຕູ້ເນາະ. ພໍໄດ້ກິນ. ເຂົາວ່າ ໂອ້ ເຮັດເອງບໍ່? ເຮັດເອງນະ. ເຮັດຈັ່ງໃດເນາະ? ເຮັດແນວໃດ? ພໍໄດ້ເຂົ້າເນາະແມ່ຕູ້ເນາະ. ພໍໄດ້ເຂົ້າວ່າ. ຖືວ່າໂອເຄຢູ່ໄດ໋ຊະພີ່ນ້ອງເນາະ. ເຮັດ ຢາກປະຢັດໄດ້ ປະຢັດໄດ້ເງິນພວກລູກເອົາໃຫ້. ອັນນີ້ແມ່ນບໍ່? ແມ່ບໍ່ແມ່ນຊິຊື້ກິນນັ້ນຊື້ກິນນີ້ໄດ້ ບໍ່ ປະຢັດໂຮມໄວ້. ເພາະວ່າຍາມ ເຈັບບາດໄຂ້ກັບບາດນັ້ນ ອັນນີ້ ປະໄວ້ຍາມຈຳເປັນ. ຖ້າລູກບໍ່ມາສຸດຢູ່ ກໍຍັງໄດ້ອາໄສໄຮ່ນາໄດ້ວ່າ ຊູໃຜຊິເຮັດໃຫ້ ມາໄຖໃຫ້. ເຂົາມາໄຖໃຫ້ກໍຫວ່ານ. ແຄ່ນີ້ເຮົາກໍພໍມີເຂົ້າໄວ້ເນາະແມ່ຕູ້ເນາະ. ພໍມີເຂົ້າໄວ້. ດີແລ້ວລະພີ່ນ້ອງເອີຍ. ມາເຮົາກ່ຽວເຮົາຫຍັງກໍບໍ່ຍາກດອກພີ່ນ້ອງເອີຍ ມາຍາມກ່ຽວກໍໄດ້. ກ່ຽວກໍບໍ່ຍາກດອກ. ຫາຜູ້ຄົນມາກ່ຽວຊ່ອຍຄາວດຽວກໍແລ້ວແຫຼະ. ໄດ້ 10 ປາຍສອບກໍໂອເຄແລ້ວເນາະແມ່ຕູ້ເນາະ. 10 ປາຍ 20 ແຕ່ເກົ່າໄດ້ເທົ່າໃດກໍ ຮອດບໍ່ 60 ຫາ ອັນ 40-50 ຄັນ ຫຼືວ່າ ດຳ 20? ຄັນດຳຄັນອັນນັ້ນແມ່ເຮັດຕັ້ງແຕ່ກີ້ ຕັ້ງແຕ່ແລກນີ້ໄດ້ 60 ສອບໄດ້. ໂອ້ 60 ພຸ້ນ ຖືວ່າບໍ່ໜ້ອຍເດ້ ລົງໄປລຸ່ມພຸ້ນອີກບໍ່ນະ? ອັນນີ້ມັນເຮັດກໍບໍ່ໄດ້ແຕກເບິດເດ້. ມັນກໍງາມຢູ່ເດ້ ອັນນີ້ກໍບໍ່ໄດ້ແຕກ. ນີ້ມັນກໍຂຽວຢູ່ ເຮົາແນມເຫັນມັນກໍຂຽວຢູ່ເດ້ແມ່ຕູ້. ອັນນັ້ນນັ້ນແມ່ເລຍເບິ່ງຂອງແມ່ນີ້ ແມ່ວ່າຕາຍແລ້ວ ກູຫຼຸບແລ້ວ ຫຼຸບແລ້ວ. ເອົ້າ ເອົາໄປເລຍຂອງໝູ່ອີກ ມັນຍັງຕິດຂີ້ດິນຢູ່. ກູມີແຮງເດ້ວ່າ ມີແຮງເດ້ວ່າ ກູຄືຊິໄດ້ກິນຢູ່ດອກວ່າ. ມັນຫາກໄກແທ້ໆລູກເອີຍ. ໄກ ໄກ ມັນກໍຍາມ ມັນກໍຊ່ວງນີ້ແຫຼະ ມັນຈັກໜ້ອຍມັນກໍເບິດແລ້ວ. ແມ່ກະບໍ່ໄດ້ຈັກດີໄດ໋ ອັນນີ້ ເຂົາວ່າໄລ່ແດ່ ໄລ່ແດ່ ເມື່ອຍແລ້ວໂຕ ຊິນອນເບິ່ງມັນກິນເສຍ. ມັນກໍບໍ່ເບິດ ມັນກໍຍັງບໍ່ເບິດເນາະ. ໂຕບໍ່ຕຳກໍບໍ່ເບິດ. ບໍ່ເບິດ ແລ້ວມັນກໍແຕກກໍມັນກໍງາມ. ໂຕເຂົາຫວ່ານໃຫ້ແມ່ຫຼຸບນີ້ເດ້ ເຂົາຫວ່ານ ເອີຍ ມັນໜາໂພດ ເພິ່ນວ່າໄປຫວ່ານບ້າງ ບໍ່ໄກເກັບກິນກໍໝົດແນ່ ໂຕ ສູ່ຫວ່ານໃຫ້ກູແບບນີ້. ເຮົາຫວ່ານເຜື່ອໄວ້ນຳເດ້ເນາະ. ຕ້ອງຫວ່ານເຜື່ອໄວ້ນຳ. ແມ່ນະ ແມ່ເຜື່ອເດ້ ແມ່ຄົມ. ມັນເຮືອນນີ້ນະ ຜູ້ເຈົ້າລົດເຂົາຫັ້ນເດ້ ພໍໆໆໆ ເພິ່ນວ່າ ຫວ່ານຄາວດຽວໜຶ່ງ ເພິ່ນຫວ່ານສີ່ໄຮ່. ໂອ້ຍ ແມ່ຊິໄດ້ແຊມບໍ່ໄດ້ຄ່ອຍ. ບຸນແຕ່ວ່າບໍ່ໄດ້ຫວ່ານໃຫ້ແມ່ຫຼາຍ. ແລ້ວວ່ານີ້ເນາະ. ມັນຝົນຕົກນີ້ ໄດ້ຜູ້ໃສ່ນີ້ກໍ ໂອ້ ມັນກໍວືດຂຶ້ນແລ້ວບາດນີ້. ແລະຢູ່ໄປທາງປະຕູກໍໄດ້ ເໝາະແມະຢູ່ ພີ່ນ້ອງເອີຍ. ເໝາະແມະໆຢູ່ນີ້ແຫຼະ. ກໍ ບໍ່ໄດ້ນັ້ນບໍ່ ຊຸມື້ນີ້ກະຢູ່ໄປ ບໍ່ໄດ້ມີເລື່ອງມີລາວຫຍັງບໍ່? ບໍ່. ລູກເຕົ້າເດ້ ເປັນຈັ່ງໃດ? ລູກເຕົ້າກະຢູ່ຫັ້ນແຫຼະ ເພິ່ນກໍ ຫວ່າງໜຶ່ງນີ້ຊິເຮັດນຳເພິ່ນ ຫວ່າງໜຶ່ງ ໄປອັນດຽວ ເພື່ອນເພິ່ນໄລ່ແມ່ຫັ້ນແຫຼະ. ທີ່ເຮັດຢູ່ເພິ່ນລະ ເພິ່ນ ຊຸມເພິ່ນລະມານຳແມ່ໄປ. ແມ່ລະໄປ ທາງທະຫານກໍເຕັມ. ທະຫານກໍມາເບິ່ງເດ້ ເພາະມັນຕາຍເດ້ ມັນຕາຍ. ໃຜອະ? ລູກເພິ່ນຫັ້ນແຫຼະ ລູກສາວເພິ່ນນະ. ໂອ້ ຕາຍ ຄົນມາເຕັມ ເຂົາລະໄປນຳ ລະໄປສ່ຽງໝໍ ໄປສ່ຽງໝໍ ລະວ່າຜິດ ປະຂ້ອຍ. ໂອ້ ປະຂ້ອຍ ຖິ້ມຂ້ອຍ ຜີເຮັດ. ໂອ້ ລະມານຳ ມານຳແມ່ໄປ ແມ່ ກໍດູຍາເບິ່ງເນາະ. ແມ່ກໍໄປ ເພິ່ນກໍແຕ່ງຂັນຍ້ອມ. ຂັນຍ້ອມ ຂັນຍ້ອມ ບາດນີ້ແຫຼະ ບາດນີ້ເພິ່ນເວົ້າວ່າ ອ້າວ ນຳລາວມາແລ້ວ ຊິເວົ້າແນວໃດກໍເວົ້ານະແມ່. ວ່າ ເຈົ້ານີ້ໜີປະລູກປະຫຼານ. ບາດນີ້ຂ້ອຍລະຕອບ ຂ້ອຍລະຕອບ ແລ້ວຊຸມເພິ່ນກໍບໍ່ໄດ້ວ່າແນວໃດໄດ໋ ເພິ່ນ ທະຫານກໍນັ່ງເຕັມ ຟັງແມ່ເວົ້າ. ທະຫານກໍມາ. ທະຫານນັ້ນແຕ່ງຂັນຍ້ອມໂລດ ຍ້ອມແມ່ນີ້ ກໍແຕ່ງຂັນ ແຕ່ງຂັນຫ້າ ແລ້ວກໍຍ້ອມ ຍ້ອມແລ້ວກໍບາດນີ້ກໍເພິ່ນກໍຜູກແຂນໃຫ້ແມ່ ເງິນ 50 ພັນ ຜູກແຂນໃຫ້ແມ່ ແລ້ວກໍບາດນີ້ຍ້ອມ ບາດນີ້ລະ ອ້າວ ມັນ ຖ້າຢາກເວົ້ານຳຂ້ອຍວ່າ ຜີຢາກເວົ້ານຳຂ້ອຍ ແລ້ວເປັນຫຍັງຈັ່ງໄປຢູ່ຜູ້ດຽວ? ໂຍ ລູກເຕົ້າໄລ່ໜີ ຂ້ອຍກໍເວົ້າແນວນີ້ແຫຼະ. ບໍ່ຢູ່ຜູ້ດຽວ ເພິ່ນຊິເຮັດແນວໃດ? ຂ້ອຍກໍເວົ້າແນວນີ້ແຫຼະ. ແມ່ຕູ້ເວົ້າກັບໃຜເກາະ? ເວົ້ານຳຜີ ເວົ້ານຳຜີ ເວົ້ານຳຜີຫັ້ນແຫຼະ. ຜູ້ຜີ ແມ່ຕູ້ນະເວົ້ານຳຜີ. ເພິ່ນມາອັນເຂົ້າແມ່ນບໍ່? ວ່າຜີນະມາເຂົ້າຮ່າງເພິ່ນ ເຂົ້າຊົງ. ແລ້ວບາດນີ້ແຫຼະ ອ້າວ ເວົ້າ ຖາມໄປຫຼາຍໆນະແມ່ ເວົ້າໄປຫຼາຍໆນະແມ່. ຄັນຊິຖາມໄປຫຼາຍ ກໍຄືຢ້ານແມ່ເວົ້າຊັ້ນວ່າ. ແລ້ວຂອງຂ້ອຍລະຕອບວ່າ ອ້າວ ບໍ່ໄປຢູ່ຜູ້ດຽວເຮັດແນວໃດ ຂອງໄລ່ໜີ ເຂົາກໍເວົ້າແນວນີ້ແຫຼະ. ແລ້ວກໍມີທະຫານ ແລ້ວກໍວັນນັ້ນ ແລ້ວກໍຂ້ອຍ ເພິ່ນແຕ່ງຂັນ ແຕ່ງຂັນໃຫ້ແມ່ ແມ່ແລ້ວກໍແຕ່ງຂັນ ແລ້ວແມ່ກໍຮ້ອງໃຊ້ ອ້າວ ຄັນແມ່ນຜີພໍ່ຜີແມ່ກໍບໍ່ໃຫ້ຂ້າໄດ້ງ່າຍໄວ້ ຂ້ອຍວ່າຄົນຜູ້ທີ່ນີ້ນັ້ນກໍໃຫ້ຄືນມາຊະ ຂ້ອຍກໍວ່າແນວນີ້ແຫຼະ. ໂດຍ. ບໍ່ແມ່ນວ່າຊິມາຂ້າໄດ້ງ່າຍໄວ້ໄດ໋. ອັນນີ້ນະ ເຫັນວ່າຂ້ອຍໄປກໍໄປຕາມທຸກຕາມຍາກນີ້ແລ້ວ ຂ້ອຍວ່າຄົງເຂົາລູກເຕົ້າໄລ່ໜີອີ່ຫຼີ. ຄັນບໍ່ໄລ່ໜີກໍເວົ້າ ຄັນວ່າໄລ່ໜີແລ້ວກໍຕ້ອງ ແມ່ເວົ້າໄລ່ໜີແລ້ວກໍ ໂອ້ຍ ແມ່ເອີຍ ດຽວນີ້ຂ້ອຍນັ້ນໄດ້ຫຼົງຜິດແລ້ວ ຫຼົງແມ່ນແລ້ວ ແມ່ນບໍ່? ແລ້ວຂ້ອຍຂໍຍອມ ແມ່ນບໍ່? ຂໍຍອມເນາະ. ຂ້ອຍຂໍຫຼາບຂໍຈື່ ຍອມຕໍ່ພໍ່ຕໍ່ແມ່ ແມ່ນ ຂ້ອຍກໍຍັງດີໃຈລູກ. ແມ່ນ ອັນນີ້ກໍລູກເຕົ້າກໍເຊີຍຢູ່ ຂ້ອຍກໍເບິ່ງທຳມະດາລູກເອີຍ ກໍເບິ່ງຄືຄົນທາງກາງບ້ານ. ກໍບໍ່ໄດ້ວ່າ ຂໍຍອມນັ້ນນີ້ເນາະ. ຍອມຜິດຍອມແມ່ນແລ້ວ ສິ່ງທີ່ມັນເກີດຂຶ້ນກັນເນາະ. ເຮັດໄດ້ແລ້ວ ໄດ້ຜິດແລ້ວ ໄດ້ເວົ້າໄດ້ວ່າ ໄດ້ດ່າໄດ້ປ້ອຍອີ່ຫຼີແລ້ວ ຄົນກໍໃຜກໍຫາແຕ່ຄຸນງາມຄວາມດີ ແມ່ນຕົວະລູກ. ແມ່ນ ແມ່ນ. ອັນນີ້ ຄັນຄືວ່າ ເຮົາຮູ້ສຶກວ່າເຮົາຜິດແລ້ວກໍເຮົາປັບ ຫຼືວ່າປັບປ່ຽນຕົວເອງໃໝ່ ກໍ ມັນກໍດີແຫຼະເນາະ. ມັນກໍດີ ຍອມຜິດຍອມແມ່ນ ມັນກໍຖືກຕ້ອງເນາະ. ກໍຖືກຕ້ອງ. ແລ້ວເພິ່ນ ຫຼັງຈາກທີ່ເພິ່ນແຕ່ງຂັນຍອມນັ້ນນີ້ແລ້ວ ກໍເປັນຈັ່ງໃດຊະບາດນີ້? ບາດນີ້ເພິ່ນກໍຄືນມາເດ້ ກໍຄືນມາກໍດີ ບໍ່? ຄົນກໍ ກໍດີ ດີແລ້ວບາດນີ້ຕື່ນມາກໍ ເພິ່ນ ທຳອິດນະເພິ່ນເປັນແນວໃດເກາະ ອັນຜູ້ອັນ ຊັກຕາຍເອົາຊື່ໆໄດ໋. ເອົ້າ ຈັ່ງວ່າແທ້ ຊັກຕາຍ ຕາຍແລ້ວກໍແຂງກະເດຢູ່ໄດ໋. ຊັກແຂງ ໂຕແຂງເລີຍ. ຄັນແມ່ນນັ້ນ ຄັນແມ່ນຜີທາງແມ່ເຮັດນີ້ ແມ່ນຫຍັງເຮັດນີ້ ຕາຍ 2 ຊົ່ວໂມງ ບໍ່ພາຫໍກະຢ່າ. ຄັນທາງພໍ່ມັນ ເຮົາກໍ ໄປຄອບໄປບອກແລ້ວກໍເພິ່ນກໍຄືນຂຶ້ນມາອີກ. ຮ້ອງບອກແລ້ວຄືນມາອີກ. ຂອງເພິ່ນຫາຍເດ້ ເພິ່ນຖາມເດ້. ອໍ ແບບວ່າເປັນແບບນັ້ນເນາະ. ຄັນທາງພໍ່ມັນຊິບໍ່ໄດ້ໄດ໋. ນອນກາງຄືນກໍຕາຍໄປ. ລູກຫຼານເຂົາເຄີຍຕາຍແບບນັ້ນ. ປ້າລຸງເຂົາກໍນອນກາງຄືນແລ້ວ ແລ້ວໄປເລີຍ. ອັນນັ້ນນະ ເຮັດແນວໃດກໍບໍ່ຄືນ. ໂຕນັ້ນ ອັນໂຕນີ້ນັ້ນ ຮ້ອງໃສ່ແຕ່ງຂັນຫ້າຂັນແປດ ລາວ ແກ້ວໜຶ່ງຮ້ອງໃສ່ ມື້ອື່ນມາຂ້າໄກ່ໂຕໜຶ່ງຈ້ຳລະດີ. ອໍ ໂຕນີ້ນະ. ອໍ ແລ້ວກໍຄືທາງນີ້ນະແມ່ຕູ້ເນາະ. ເປັນອັນນັ້ນພີ່ນ້ອງເອີຍ ກໍຖືວ່າເພິ່ນກະເຮັດວຽກເຮັດງານໄດ້ປົກກະຕິ ໄປໄດ້ປົກກະຕິບາດນີ້ນະ. ລູກສາວເພິ່ນບໍ່? ລູກສາວເພິ່ນ. ເປັນ ໄອ້ບິດກັບພໍ່ມັນເອງ ພະລາຊານ ສຽງໄຫ້ແຊວ ແມ່ກໍບໍ່ໄປ. ບາດນີ້ຫຼານມັນເອງອີກ ບາດນີ້ຫຼານມັນເປັນອີກ ຂ້ອຍກໍບໍ່ໄປ ມານຳ ມານຳ ຂ້ອຍໄປເບິ່ງ. ຂ້ອຍໄປເບິ່ງແລ້ວຄືນແລ້ວຂ້ອຍກໍມາ. ຊິໄດ້ຄັນແນວເຮົາບໍ່ເຫັນເນາະແມ່ຕູ້ເນາະ. ເຮົາໄດ້ເຮັດໄປແລ້ວກະໃນຫ້ອງໃນຄອບເພິ່ນກະຄືກະດີຂຶ້ນໄປເນາະ ກະດີຂຶ້ນໄປ ມັນກະບໍ່ໄດ້ມີຫຍັງ. ຂ້ອຍວ່າຜິດແມ່ນພຽງກໍອ້ອມຍອມໂທດໂທດ ຂ້ອຍວ່າໄມ້ຂາໄດ້ງ່າຍໄວ້ ພໍ່ແມ່ເອີຍ. ຂ້ອຍກໍໄປຕາມທຸກຕາມຍາກຂ້ອຍນີ້ແລ້ວ. ຂ້ອຍວ່າບໍ່ໃຫ້ຄຽດບໍ່ໃຫ້ຮ້າຍເຂົາ. ຂ້ອຍວ່າໃຫ້ເຂົາດີມາຊາ ຂ້ອຍກໍວ່າແນວນີ້. ໂດຍ ອັນນັ້ນແຫຼະບາບ ຂ້ອຍວ່າຢາກໃຫ້ຂ້ອຍໄປຢູ່ພີປະສານຳພໍ່ນຳແມ່ກ່ອນ. ໂອ້ຍ ເນາະ ເຂົາວ່າຊິໄປກ່ອນຂ້ອຍ. ໂອ້ ຂ້ອຍວ່າ ເພິ່ນເຄີຍໄດ້ເວົ້າກັບ ຊິໄດ້ເວົ້າກັບ ຊິວ່າຈັ່ງໃດພີ່ນ້ອງເນາະ ຄຳເວົ້າທີ່ແບບວ່າບໍ່ສົມຄວນເວົ້າເນາະແມ່ຕູ້ເນາະ. ບາດຜິດກໍບໍ່ໄດ້ຜິດຂ້ອຍ ຂ້ອຍວ່າຜິດເຂົາເອງ ຂ້ອຍວ່າເຂົາເອງເປັນໄທຜິດ. ຂ້ອຍວ່າ ແລ້ວບໍ່ໃຫ້ຂ້າໄດ້ງ່າຍໄວ້ ໃຫ້ມັນຄືນມາຊານາງຄົນນີ້ ຂ້ອຍຈັ່ງຊິເຊື່ອວ່າຜີພໍ່ຜີແມ່ນີ້ເຮັດ ຂ້ອຍວ່າ. ໂດຍ ຫຼືແມ່ນຫຍັງນີ້ເຮັດ ຂ້ອຍວ່າ. ໂດຍ ຂັ້ນຕໍ່ໄປນີ້ຂ້ອຍກໍຊິບອກຊິສອນເຂົາ ເຖິງເຂົາຊິຟັງກໍຟັງ ເຂົາບໍ່ຟັງແລ້ວກໍຢ່າ. ຂ້ອຍວ່າ ຟັງກໍຟັງເນາະ ເຮົາບອກເຮົາສອນເພິ່ນເນາະ. ຂ້ອຍຊິບອກຊິສອນດອກ ຂ້ອຍວ່າ. ງາບມາເສຍ ຄືນມາບາດນີ້. ຄືນມາ. ຄືນມາແລ້ວກໍຊິເວົ້າວ່າ ໂອ້ຍ ຮ້ອງຂ້ອຍໄປ ດຽວນີ້ຍອມຂ້ອຍ ດຽວນີ້ເອົາເຖົ້າເອົາແກ່ມາຍອມຂ້ອຍ ຂ້ອຍກໍດີໃຈ. ອັນນີ້ເຂົາກໍບໍ່ໄດ້ເອົາເຖົ້າເອົາແກ່ ເຂົາກໍບໍ່ໄດ້ ເຂົາກໍເຊີຍຢູ່. ດີແລ້ວກໍດີ ເພາະວ່າທຳມະດາແລ້ວກໍຢ່າ. ໂອ້ ຖືວ່າດີໄປນະແມ່ ດີໄປ ແມ່ກໍບໍ່ໄດ້ໃຫ້ໄດ້ເສຍດອກ. ແລ້ວແຕ່ເພິ່ນຊິຄິດເຫັນອັນນີ້ເນາະ. ເອົາໄວ້ ຢູ່ໄປທາງແມ່ຕູ້ລາວກໍໄດ້ ເປັນຫຍັງ ງົວມາແງໄປນີ້ແຫຼະ. ຕູ້ເນາະ ແຕ່ວ່າລາວບາດເຂົ້າຫວ່ານນ້ຳໄວ້ປີນີ້ກໍໄດ້. ໜຶ້ງເຂົ້າໜຶ້ງນ້ຳຢູ່ຕາລ່າງພີ້ບໍ່ແມ່ຕູ້ ບາດນີ້ນະ? ໜຶ້ງຢູ່ຕາລ່າງ. ເອົາ ກໍປະມານນັ້ນແຫຼະພີ່ນ້ອງເອີຍ ທາງເຮົາກໍແວະເຂົ້າມາຢ້ຽມມາຢາມ. ດຽວເອົາແນວມາໃຫ້ແມ່ຕູ້ເພິ່ນກ່ອນ ຊື້ເອົາຖືຊຸດນັ້ນມາໃຫ້ຢູ່ນີ້ ດຽວ ອັນນັ້ນເດີແມ່ຕູ້ເດີ ຢູ່ນີ້ຖ້າເດີ. ເຈົ້າ. ເອົາເຄື່ອງ ເອົາແນວມາຕ້ອນນຳມາໃຫ້ກ່ອນພີ່ນ້ອງເອີຍ ຢ້ຽມມາຢາມແມ່ຕູ້ເພິ່ນມື້ນີ້ກໍໄດ້. ດົນແລ້ວບໍ່ໄດ້ມາຫາແມ່ຕູ້ເພິ່ນກໍໄດ້. ອ້າວ ຢູ່ດີມີແຮງ ເຂົາເປັນປີໜ້າ ເດືອນ 11 12 ມາກິນເຂົ້າໃໝ່ເດີລູກເອີຍ. ແມ່ນໄດ້ເຂົ້າໃໝ່ເນາະ. ເດີ ເຂົ້າໃໝ່ແລ້ວ. ເຂົ້າໃໝ່ເນາະແມ່ຕູ້ ມາກິນເຂົ້າເໝົາແມ່ຕູ້ ເຂົ້າໃໝ່ແມ່ຕູ້ແລ້ວ. ອີກບໍ່ດົນດອກ ອີກປະມານ 2 ເດືອນ 2 ເດືອນປາຍ ຫຼືວ່າ 3 ເດືອນນີ້ແຫຼະເນາະ. ເດີແມ່ຕູ້ເດີ. ເຈົ້າ. ຂອງຕ້ອນພີ່ນ້ອງເອີຍເນາະ ນີ້ເປັນເຂົ້າ ເຂົ້າ. ຂອບໃຈນຳ. ໂອ້ຍ ໂດຍ ເຮັດໄດ້ແລ້ວ ເປັນຫ່ວງເປັນໃຍ. ພີ່ນ້ອງມາຕ້ອນແມ່ຕູ້ເປັນເຂົ້າອັນ ເອົາ 4 ກິໂລຢູ່ນີ້ພີ່ນ້ອງ ແລ້ວກໍມີມາມ່າປາກະປ໋ອງອະໄລຢູ່ໃນນີ້ນະ ແລ້ວກໍກັບມາມ່າແກັດໜຶ່ງ ພໍໄດ້ຕົ້ມກິນ ຍາມບໍ່ມີແນວກິນເດີຕູ້ເອີຍ. ແລ້ວລູກຫຼານມາຢ້ຽມມາຢາມມື້ນີ້ກໍໄດ້ເນາະ ກໍບໍ່ມີຫຍັງຫຼາຍພີ່ນ້ອງ. ກິນແຕ່ເຂົ້າ ກໍກິນແຕ່ເຂົ້າລູກເອົາມາໃຫ້ພຸ້ນແຫຼະ. ກໍຍັງຢູ່ເນາະ. ຍັງຢູ່. ເພາະວ່າເຮົາກໍກິນຜູ້ດຽວກໍບໍ່ຄ່ອຍເລື່ອງປານໃດເນາະແມ່ຕູ້. ຍັງເປັນສອບຢູ່ບໍ່? ຍັງຂອນສອບພຸ້ນແຫຼະ. ຍັງຂອນສອບ ຄືວ່າສອບສອງນີ້ຫາກະຈົກນະ. ບໍ່ໄດ້ລ້ຽງຫຍັງບໍ່? ຮະ? ບໍ່ໄດ້ລ້ຽງຫຍັງບໍ່? ເປັນເປັດໄກ່ອັນນີ້ ລ້ຽງໄກ່ມັນກິນເຂົ້າຂາຍ ບໍ່ໄຫວ. ມັນກິນຂອງເອງນີ້. ເຮົາຮັກສາບໍ່ໄດ້ເນາະ. ຮັກສາບໍ່ໄດ້ ຂາຍ. ຖ້າເຮົາຂັງດີໆກໍບໍ່ໄດ້ ໄກ່ກໍໄດ້ເນາະ ເຮົາຕ້ອງໄດ້ ໄກ່ ບັດນີ້ໄກ່ໂຕບໍ່ທີ່ຂັງ ໄກ່ເຂົາພັດບໍ່ໄດ້ຂັງ ມັນອອກມາ ມັນກໍຢູ່ ໄກ່ຕົວເອງກິນດີກວ່າໄກ່ເຂົາກິນຕົວະ ຄັນຄິດສິ່ງໜຶ່ງ ບໍ່ໄດ້ຂັງນຳກັນ. ແບ້ນະ ແມ່ຕູ້ກໍໄດ້ໄວ້ຢູ່ບໍ່? ຮະ? ໄດ້ລ້ຽງໄວ້ເລີຍຢູ່ບໍ່? ແບ້ ແບ້ ໂອ້ຍ ແບ້ກໍຜູ້ເຈົ້າເພິ່ນເອົາຄືນເມືອ. ເອົ້າ ບໍ່ໄດ້ຂ້າກໍບໍ່ ເພິ່ນເອົາຄືນເມືອອີກ. ໂອ້ໂຫ ຍັງວ່າປະ ບໍ່ໄດ້ໃຫ້ ບໍ່ໄດ້ປະໃຫ້ລ້ຽງ. ເອົ້າ ເພິ່ນເອົາຄືນເມືອໄດ້ລູກ. ແມ່ນບໍ່ ອັນທີ່ວ່າມາຕອນນັ້ນແຫຼະ? ທີ່ວ່າມາຕອນນັ້ນ. ໂອ້ຍເນາະ ອັນບໍ່ຊະ ຄັນມັນນັ້ນ ຄືຊິບໍ່ຢາກເອົາຄືນດອກ ລູກໃພ້ຫັ້ນແຫຼະ ໃພ້ຫັ້ນແຫຼະ ກະຢ່າເຂົາ. ຢ່າ ແນວເຂົາເບິ່ງຜີບ້າຂ້ອຍຫັ້ນກະຢ່າ ເຮັດໄດ້ແພ້ແທ້ໆ ແພ້ຜີບ້າ. ເມື່ອມື້ນັ້ນເອົາຕີນໃສ່ ສູຢ່າເຮັດແນວນັ້ນເດ້. ເຫັນວ່າລູກກູຜີບ້າ ສູບໍ່ຢາກໄດ້ກໍສູປະແມ ຂ້ອຍວ່າ ກູຊິເອົາໄປລ້ຽງ. ຂ້ອຍກໍວ່າ ຢູ່ໃສນະແມ່ຕູ້? ຢູ່ບ້ານກົກໄຮ. ລາວຍັງ ລາວເປັນໄດ້ຊະຊຸມື້ນີ້ນະລູກເຈົ້ານະ? ມັນລຶກໆລິກໆ ມັນບໍ່ອັນນັ້ນ ບາດເວົ້າຜູ້ດຽວ. ແຕ່ວ່າເພິ່ນກໍຍັງແບບວ່າຢູ່ນຳກັນບໍ່ຊຸມື້ນີ້ກະ? ຍັງຢູ່ນຳກັນນັ້ນແຫຼະ ຢາກຖິ້ມບໍ່ແລ້ວ ຊຸເພິ່ນຍັງຢາກຖິ້ມ ຖິ້ມບໍ່ໄດ້. ບາດນີ້ ເປັນແນວໃດກໍເບິ່ງແຍງກັນໄປ. ມັນຊົ່ວແລ້ວ ເຈົ້າຊິຖິ້ມ. ແຕ່ກ່ອນໄດ້ເນາະ ແຕ່ກ່ອນເດ້. ຂ້າວມັນດີ ເຈົ້າກໍໄດ້ວຽກໄດ້ການນຳມັນ. ບາດນີ້ລະເປັນແນວໃດລະກໍເບິ່ງຢູ່ຫັ້ນ ເບິ່ງກັນໄປຫັ້ນແຫຼະເນາະ. ມັນສຸດພຸ້ນແລ້ວແມ່ຕູ້ເນາະ. ກໍມັນສຸດພຸ້ນແຫຼະ. ບາດນີ້ຂ້ອຍວ່າມັນບໍ່ເຮັດວຽກບໍ່ເຮັດງານລະກໍຢ່າ ມັນກໍບໍ່ໄດ້ສະໄລສູ່ ຂ້ອຍວ່າ. ຫາກະມາເວົ້ານັ້ນ ບຸນແຕ່ວ່າມັນຢູ່ເຮືອນມັນເອງ. ບໍ່ໄດ້ຢູ່ເຮືອນພໍ່ເຖົ້າແມ່ນາຍ ແບບວ່າບໍ່ໄດ້ແບບວ່າໄປທາງໃດກໍມາເຮືອນຄືເກົ່າ. ອໍ ບັດມັນອັນນັ້ນລະກໍນອນຢູ່ຜູ້ດຽວມັນຫັ້ນແຫຼະ. ໂດຍ ເອົາ ກະແນວນັ້ນແຫຼະເດີແມ່ຕູ້ເດີ. ທາງລູກກໍຊິໄດ້ຂໍຕົວຈົບຄລິບກ່ອນ ມາຢ້ຽມມາຢາມຖາມຂ່າວ ມື້ນີ້ກໍໄດ້ ມີແຕ່ເບິ່ງກັນໄປຫັ້ນແຫຼະພີ່ນ້ອງ ມາຖາມມາໄຖ່ເພິ່ນ ເປັນແນວໃດ ເຂົ້ານ້ຳຈ້ຳປາ ຍັງພໍໄດ້ຢູ່ໄດ້ກິນຢູ່ບໍ່ ຫຼືວ່າແນວໃດ ໃຫ້ກັບທາງ FC ເພິ່ນເບິ່ງນີ້ແຫຼະເນາະ ມັນດົນແລ້ວເດ້ພີ່ນ້ອງເອີຍ. ອັນນີ້ບໍ່ໄດ້ມ້າງເລີຍບໍ່ແມ່ຕູ້? ປະຊິເລີຍບໍ່? ອັນນີ້ກໍວ່າຜູ້ເຈົ້າເພິ່ນຢາກໄດ້ຄືນ. ເອົ້າ ຈັກແນວໃດແລ້ວ ອັນນີ້ນະ. ໂອ້ ຢາກໄດ້ຄືນກໍມ້າງເອົາໂຕ. ຜູ້ເຈົ້າ ຜູ້ເຈົ້າເປັນໃຜຜູ້ເຈົ້າ? ເຮືອນນັ້ນເດ້ ບໍ່ເຫັນມາເອົາ ບໍ່ກ້າມາເອົາ. ເອົາແຕ່ເຮັດເດ້ ແຕ່ເຮັດແຕ່ກີ້ໄດ້ຈ້ະ. ແຕ່ກີ້ກໍຫ້າງມັນຢູ່ຊື່ໆ. ໂອ້ ແຕ່ກີ້ມີແຕ່ຫ້າງແບບຊີ້ຊື່ໆ. ແລ້ວເອົາ ແມ່ຕູ້ເອົາຫຍ້າມາເຮັດໃສ່ບັດນີ້. ເອົາຫຍ້າມາເຮັດໃສ່ ບາດນີ້ແມ່ໃຫຍ່ບໍ່ມີອັນຢາສີດຫຍ້າ ປົດຫຍ້ານີ້ລົງໄປຂາຍ ໄປຊື້ເອົາຢາມາ ຊິຂ້າຫຍ້ານີ້. ໂອ້ ສີດຢາຫຍ້າອັນນີ້ບໍ່? ໂອ້ ສີດຢາຄຸມພ້ອມບໍ່? ສີດແລ້ວບໍ່ບັດນີ້ນະ? ຊິຈ້າງເຂົາສີດນັ້ນແຫຼະ. ເຂົາໄປຢາກໄດ້ 200,000. ຄ່າ ແມ່ເພິ່ນມີເງິນແສນດຽວ ຄາກັນຢູ່ຫັ້ນ ຍັງຢູ່ຫັ້ນແຫຼະ. ອ້າວ ເນາະ ຊິສີດກໍສີດໂຕ ສູ້ບໍ່ສີດ ກູກໍປະຫັ້ນແຫຼະ ກູຊິເສຍເອົາໂຕ. ແມ່ນບໍ່? ຊື້ຢາ 170,000. ເຮົາຊື້ຢາແດ່ ແລ້ວກໍຈ້າງຄ່າສີດແດ່ເນາະ. ເອົາ ຈັ່ງພີ່ນ້ອງເບິ່ງໄປນຳກັນເນາະ. ໂອ້ ລົດກໍໄປ ທາງກໍງ່າຍຢູ່ທາງນີ້ນະ. ງ່າຍແຕ່ຄານີ້ມານີ້. ບໍ່ຮອດພຸ້ນນະຍາກບາດນີ້. ໂອ້ຍ ຢູ່ພຸ້ນນັ້ນປາໂທ້ ຮັກສາບໍ່ດີ ໄປນຳລົດນີ້ກໍຕົກໄດ໋. ໄປຊະພີ່ນ້ອງເອີຍເນາະ ໄມ້ເລີ່ມແລງເດ້ນີ້ນະ. ໂອ້ ໄມ້ຊິເບິດແລ້ວ. ເອົາເດີ ປະຕູເດີ ຈັ່ງໃດກໍຢູ່ດີມີແຮງເດີ. ຢູ່ດີມີແຮງ ໂດຍ ສາທຸ ໂດຍ. ລູກກໍຢູ່ດີມີແຮງຄືກັນກັບແມ່ນີ້ແຫຼະ. ມາຢ້ຽມມາຢາມທັງລູກທັງຫຼານກໍໄດ້ເນາະ. ຢູ່ດີມີແຮງຄືກັນ ແມ່ຕູ້ກໍໄດ້. ໜ້າເຫັນຕາກັນກໍມີແຮງ ຢູ່ດີມີແຮງ. ໂດຍ ໂດຍ ເອົາ ຂໍອະນຸຍາດເດີ ເອົາໄມກ່ອນເດີ. ເຈົ້າ. ມາຖາມມາໄຖ່ແຫຼະພີ່ນ້ອງເອີຍເນາະ. ຖາມຂ່າວຖາມຄາວເພິ່ນ ເບິ່ງເລາະເບິ່ງເຮືອນກ່ອນເດີແມ່ຕູ້. ເລາະເບິ່ງກ່ອນເປັນຈັ່ງໃດ. ງິ້ວ ໂອ້ ຍັງບໍ່ທັນໄດ້ຍັດໝອນບໍ່ນີ້? ກະສອບມັນຈະເປື່ອຍກ່ອນເດ້ນະແມ່ຕູ້ເນາະ. ງິ້ວແມ່ຕູ້ລາວເອົາໄວ້ແຫຼະພີ່ນ້ອງ ມື້ນັ້ນເປັນກະສອບເລີຍນະ. ນິ້ມຄັກແຫຼະເນາະ. ສົມວ່າເປັນງິ້ວດີພີ່ນ້ອງ ນິ້ມໆໆ. ໂອ້ ປ້າ ເກັ່ງອີ່ຫຼີແມ່ຕູ້ນີ້ເນາະ. ເຮັດໄຮ່ເຮັດນາພີ່ນ້ອງເອີຍ. ຜູ້ດຽວເຮັດໄຮ່ນາ ບານເຂົ້າບັກຫຼາຍໆໜຶ່ງພີ່ນ້ອງເອີຍ. ເນາະ ແຕ່ວ່າມັນກໍບໍ່ຢາກອອກຄັກປານໃດ ມັນເປັນບາງໝ່ອງບາງຈຸດເນາະ. ແລ້ວກໍຫວ່ານປະໄວ້ ແລ້ວກໍໄດ້ພໍໄດ້ອັນນັ້ນພີ່ນ້ອງເອີຍ ບໍ່ໄດ້ຢູ່ໄດ້ກິນໄປຫັ້ນແຫຼະ ລາວກໍໄດ້ເນາະ. ເອົາ ມີແຕ່ປະມານນັ້ນແຫຼະພີ່ນ້ອງ ທາງບ່າວແສນຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນ. ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກະຂໍໂທດຂໍອະໄພ. ສຳລັບມື້ນີ້ເນາະ ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ທາງ FC ທຸກທ່ານກະຝາກກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ແດ່ ທ່ານໃດທີ່ວ່າເຂົ້າມາເບິ່ງມາຊົມພີ່ນ້ອງເອີຍເນາະ ຝາກເປັນກຳລັງແຮງໃຈ ກົດໄລກົດແຊໃຫ້ແດ່ເດີພີ່ນ້ອງເດີເນາະ. ເອົາ ລ່ຳລາໄປກ່ອນແລ້ວພີ່ນ້ອງເອີຍ. ເດີ ພີ່ນ້ອງເດີ ຂອບຄຸນ ຂອບຄຸນ.